ໃນວິດີໂອນີ້ກໍຈະມາສອນການຕິດຕັ້ງ Flutter. ຕອນນີ້ເຂົ້າມາ Google ເລີຍເນາະ, ເສີດວ່າ Flutter. ຫຼັງຈາກນັ້ນກໍກົດເຂົ້າມາເນາະ flutter.dev ນີ້. ຕົວນີ້ກົດທີ່ Get Started. ຕົວນີ້ໃຫ້ກົດທີ່ Windows ເນາະ. ຕົວນີ້ໃຫ້ທຸກຄົນໄປດາວໂຫຼດມາກ່ອນເນາະ, ໄຟລ໌ມັນຈະຢູ່ທີ່ປະມານ 800 ເມກປາຍເນາະ. ຫຼັງຈາກທີ່ເຮົາດາວໂຫຼດຮຽບຮ້ອຍແລ້ວເນາະ, ມັນບອກໃຫ້ເຮົາແຕກໄຟລ໌ເນາະ, ແຕກວ່າຢູ່ຊ່ອງ C ກໍໄດ້ ຊ່ອງ D ກໍໄດ້ເນາະ. ແຕ່ວ່າໂຟນເດີທີ່ເຮົາເກັບຫັ້ນເນາະ ບໍ່ໃຫ້ມີອັກສອນພິເສດ, ເຊັ່ນວ່າບາງຄົນອາດຈະຕັ້ງໂຟນເດີເປັນຊື່ພາສາລາວເນາະ, ໃສ່ຂີດໃສ່ຫຍັງຕ່າງໆ ມັນຈະບໍ່ແນະນຳເນາະ, ຫຼືວ່າໂຟນເດີມີຍະວ່າງແບບນີ້ ມັນກໍຈະບໍ່ແນະນຳເນາະ. ຄືມັນແນະນຳນີ້ແບບນີ້ເນາະ ໃຫ້ຕິດກັນເລີຍ. ຕົວນີ້ເນາະ ຂ້ອຍໄດ້ທຳການໂຫຼດມາແລ້ວເນາະ, ໄຟລ໌ມັນກໍຄ່ອນຂ້າງໃຫຍ່ ໃຊ້ເວລາໂຫຼດພໍສົມຄວນເນາະ. ຫຼັງຈາກໂຫຼດມານີ້ ມັນຈະເປັນໄຟລ໌ແບບນີ້ເນາະ. ຕົວນີ້ສຳລັບ Windows. ຕົວນີ້ເນາະ ໃຫ້ເຮົາເອົາໂຟນເດີທີ່ຊື່ວ່າ Flutter ນີ້ແຫຼະ ໄປໄວ້ຢູ່ຊ່ອງ D ຊ່ອງ C ກໍແລ້ວແຕ່ເຮົາເນາະ. ໃນເຄສນີ້ ຂ້ອຍໄດ້ທຳການແຕກໄຟລ໌ ແລ້ວກໍເອົາມາໄວ້ຢູ່ນີ້ເນາະ. ສຳລັບໂຟນເດີຕົວນີ້ ເວລາເຮົາເຂົ້າມາເນາະ ມັນກໍຈະມີໂຟນເດີ bin ຫຍັງຂອງມັນຕ່າງໆ. ຫຼັງຈາກນັ້ນເນາະ ເຮົາຈະທຳການລິງ Flutter ນີ້ກັບ Command Line ໃຫ້ມັນຮູ້ຈັກກັນເນາະ. ຕົວຢ່າງໃນເຄສນີ້ ເປີດ CMD ຂຶ້ນມາເນາະ, ເວລາເຮົາພິມ Flutter ຕົວນີ້ມັນກໍຈະບໍ່ຮູ້ເນາະ. ໂອເຄ ຕໍ່ມາເຮົາຈະທຳການລິງກັນບາດນີ້ເນາະ. ຕົວນີ້ເຮົາພິມວ່າ edit ເນາະ, ມັນຈະຂຶ້ນຊີ້ແຫຼະ edit system environment ນີ້. ເຫັນຕົວນີ້ແມ່ນສາມາດກົດເຂົ້າໄດ້ເລີຍນີ້ນະ. ຕົວນີ້ກົດທີ່ environment variable ເນາະ. ຕົວນີ້ໃຫ້ເຮົາເບິ່ງໃນສ່ວນ user variable ເນາະ, ກົດທີ່ path ແລ້ວກົດ edit. ຫຼັງຈາກນັ້ນເນາະ ເຮົາຕ້ອງໄປເບິ່ງກ່ອນວ່າ Flutter ຫັ້ນເຮົາເອົາໄວ້ໃສ. ໃນເຄສນີ້ເຮົາໄວ້ຢູ່ຊ່ອງ D, ໃຫ້ເຮົາເຂົ້າມາຊ່ອງ D ເນາະ, ເຂົ້າມາທີ່ໂຟນເດີ Flutter, ເຂົ້າມາທີ່ໂຟນເດີ bin. ຫຼັງຈາກນັ້ນເນາະ ເຮົາຈະກັອບເອົາ path ມັນນີ້ແຫຼະ. ສຳລັບໃຜໄວ້ຊ່ອງ C ຕົວນີ້ກໍໃສ່ເປັນ C ເນາະ, ຫຼືວ່າຄັນຢາກງ່າຍໆ ກໍເຮັດຕາມອາຈານໄດ້ເລີຍເນາະ ແບບນີ້. ເຮົາກັອບມາ, ຫຼັງຈາກນັ້ນເຮົາກົດ new ເນາະ, ເອົາ path ຕົວນັ້ນມາ paste ໃສ່ແບບນີ້, ກົດໂອເຄເນາະ, ກົດໂອເຄໄປເລີຍ. ຫຼັງຈາກນັ້ນກໍຄືເປີດ Terminal ຫຼືວ່າເປີດ CMD ໃຫ້ຂຶ້ນມາໃໝ່ເນາະ, ພິມວ່າ Flutter ແບບນີ້ ຂີດໆ version ກໍໄດ້ເນາະ, ເຮົາກໍຈະທຳການເບິ່ງ version ຂອງມັນ ແບບນີ້ເນາະ, ກໍຈະເປັນການຕິດຕັ້ງ Flutter ສຳເລັດແລ້ວ.